ເຫຼືອຢູ່ 2 ເຊັນບໍ່ 2 ເຊັນປາຍ ໃສ່ມືຂ້ອຍກີ້ນີ້ ຕົວນີ້ ໂດຍ ຕັບໂລດ ຄ່ອຍໄດ໋ ດີແຕ່ເລືອດບໍ່ອອກ ຂ້ອຍລົງຄາຖາໄວ້ຊື່ໆ ແວ່ ຄາຖາຄົບ ແມ່ນບໍ່? ແມ່ນແລ້ວ ໄດ້ຢູ່ດອກເນາະ ໂດຍ 18 ແມັດຄືກັນ ຕົວນີ້ກະ. ເນາະ ອັນນີ້ເຂົ້າໄຮ່ລາວ ອັນນີ້ບໍ່ ອັນໄປຮູດນຳຫຍ້າຕອນນັ້ນນະ ຕົວຊິຂະຢີ້ນະ ຄືເອົາຂີ້ພອຍນີ້ອອກກໍບໍ່ແມ່ນງ່າຍ ອັນນີ້ເນາະ ເອົາ ດີແຕ່ວ່າທາງນ້ອງເພິ່ນຊ່ຽວຊານໃນການເຮັດ ພີ່ນ້ອງເອີຍເນາະ ຖ້າວ່າບໍ່ຮູ້ນີ້ ໂອ້ຍ ຍາກແລ້ວນີ້ ໃຊ້ມືບໍ່ນີ້ ຂະຢີ້ນີ້ເນາະ ໃຊ້ມືຂະຢີ້ເອົາບໍ່? ໃຊ້ເຮັດແບບໃດນະ? ເອີ ເຮັດເບິດເລີຍເດ້ນີ້ເນາະ ໂອ້ ຕອນນັ້ນຮຽບຮ້ອຍແລ້ວ ຕອນນັ້ນເນາະ ເອົາ ກໍເຮັດໄປຊະເນາະ ດຽວເຮົາມາຕໍ່ກັນອີກ ພີ່ນ້ອງເອີຍ ມ້ວນແລ້ວໄປແລ້ວມ້ວນໜຶ່ງ ຕອນທີແລກວ່າຊິເອົາທາງນັ້ນງູມາແລ້ວ ເອົາທາງໜ້າກ່ອນ ວ່າເຈີງວ່າເອົາທາງນີ້ໂຄ້ງໄປຕີໄປພີ້ກ່ອນ ດຽວມື້ອື່ນຈັ່ງຄ່ອຍວ່າກັນ ເອົາ ເຊີນ ໄມ້ອີກກ່ອນເຮົາ ໂດຍ ຄືວ່າເຈົ້າເທຫຍັງເກາະຢູ່ຫຼັງຫ້ອງນ້ຳນະ? ເທອັນນັ້ນ ເທພື້ນລົງໄປອີກຊັ້ນບໍ່? ໂດຍ ຢ້ານນ້ຳມັນເຈາະແລ້ວມັນເປັນຮູ ຫ້ອງນ້ຳມັນຕົກແຫຼະຈຶ່ງ ຫ້ອງນ້ຳມັນລົ້ມເດ້ເນາະ ໂດຍ ເທແບບນັ້ນນ້ຳມັນບໍ່ເຈາະ ໃຊ່ນະ ໄປເບິ່ງກ່ອນ ໂອ້ ກະເທກະນັ້ນຄືກັນ ອັນນີ້ກະເພາະວ່າບໍ່ເທແລ້ວນ້ຳມັນທະລັກເຂົ້າແລ້ວ ໂຕນີ້ນີ້ມັນຊິໂກນ ມັນໂກນເຂົ້າໄປ ເອົາ ໂອເຄແລ້ວນີ້ກະເນາະ ໄດ້ແລ້ວ ມາລຸຍກັນທາງນີ້ເຮົາບາດນີ້ ນ້ອງຮັງຄືເກົ່າເຮົາ ເອີ ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສະບາຍດີ ຕອນນີ້ກະໃກ້ຊິຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ ຖືວ່າມາຕໍ່ນຳກັນອີກມ້ວນທີສອງ ຈະໃສ່ຂ້າງໜ້າພີ້ບາດນີ້ເນາະ ດຶງໄປຂ້າງໜ້າພີ້ແຫຼະພີ່ນ້ອງ ແລ້ວກະຂ້າງຫຼັງພຸ້ນກະຈັ່ງວ່າກັນບາດນີ້ເນາະ. ໂອ້ຍເນາະ ເອົາ ຫຼາຍຄູ່ຫຼາຍຄົນໄດ້ພີ່ນ້ອງເຂົ້າມາຮັບມາຊົມ ແລ້ວກະດີໃຈນຳເນາະພີ່ນ້ອງເນາະ ທີ່ທາງນ້ອງໆເພິ່ນໄດ້ມີຮົ້ວເປັນຂອງຕົວເອງບາດນີ້ເນາະ ທາງນ້ອງພະລັກນີ້ປ່ອຍເລີຍບາດນີ້ ບໍ່ຕ້ອງຢ້ານບາດນີ້ ສະບາຍບາດນີ້ ເອີ ເຂົ້າປ່າ ເອີ ບໍ່ຕ້ອງຢ້ານເຂົ້າປ່າ ຂັງໄວ້ໃນເຮືອນເລີຍບາດນີ້ ອ້ອມຮົ້ວເລີຍ ເອີ ເນາະ ໄປ ເຮົາມາເອົາຕາຂ່າຍພີ້ ມາ ຕາຂ່າຍດຶງອ້ອມຄືເກົ່າ ດຽວຈັ່ງອັນນີ້ ອຶບ ຟັງເບິ່ງພີ່ນ້ອງ ຖ້າຈົບລົງນີ້ ຖ້າວ່າໄປທັນກໍແມ່ນຊິເຂົ້າໄປບ້ານອາດອນກ່ອນ ເພາະວ່າທາງຊ່າງທາງນັ້ນກໍກຳລັງປະກອບອັນນີ້ຢູ່ ແຕ່ວ່າຖ້າຄ່ຳແລ້ວກໍຢ່າແລ້ວ ມື້ອື່ນພຸ້ນແຫຼະພີ່ນ້ອງເນາະ. ວັນເວລານີ້ມັນຄ່ຳໄວແປັບດຽວ ຮຶບ ປວດເບິດກ້າມເນື້ອນີ້ ແຖວນີ້ ໂອ້ ໂອ້ ດີໆ ນີ້ຫວາ ເບິ່ງໜຶ່ງກວ່າ ກໍໜຶ່ງ ມັນບໍ່ແມ່ນມັນນ້ອຍຈັກດິ ໃຫຍ່ ຮຶບ ກໍລະລ້ານກີບພີ່ນ້ອງ ດີໄປເລີຍນີ້ນະ ວ່າເຮົາຈ່າຍ 3 ລ້ານ 3 ລ້ານກີບ. ຮຶ ເປັນຫຍັງ? ເບິ່ງເດີນ້ອງຮັງ ມຸມໃດມັນມືດກໍໝູນໃຫ້ນີ້ເດີ. ດຽວ ພີ່ນ້ອງເພິ່ນເບິ່ງນັ້ນໃດ ແຈ້ງກໍບໍ່ຄັກປານໃດເດ້ເນາະ ຄົນມືດຕອນແລກມັນຍັງມືດ. ອຶບ ມາ ໄດ້ ຫຍັບໄດ້. ພີ່ມາຝັ່ງນີ້ກໍໄດ້. ເອົາ ອັນເຫຼັກກໍເກັບໄວ້ກ່ອນ ເຫຼືອຢູ່ 2 ເສັ້ນບໍ່ 2 ເສັ້ນປາຍ. ຮຶບ ຮຶບ ຕິດຫຍັງບາດນີ້? ເອົາແລ້ວ. ໃສ່ ອຶບ ເອົາ ກໍນີ້ໄລ່ເບິ່ງວ່າຊິໄດ້ຈັກແມັດໂຕນີ້ນີ້ ເພາະວ່າກໍທີ່ແລ້ວນີ້ໄດ້ 18 ແມັດ. ໂອ້ຍ ເຈັບເດ້ບາດນີ້ ແທງແຂນ ດີແຕ່ເລືອດບໍ່ອອກ ໜັງໜຽວ ໃສ່ມືຂ້ອຍກີ້ນີ້ ໂຕນີ້ ໂດຍ ຕັບໂລດ ຄ່ອຍໄດ ດີແຕ່ເລືອດບໍ່ອອກ ຂ້ອຍລົງຄາຖາໄວ້ຊື່ ໆ ແວ່ ຄາຖາຄົງກະພັນຊື່. ໃສ່ ແຫ້ງແລ້ວບໍ່ໂຕນີ້? ກະໄດ້ແລ້ວບໍ່? ໂດຍ ແຫ້ງແລ້ວ. ອໍ ແຂງປົກເລີຍ ເອົາລະ ດຽວດິນໂຕນີ້ສະລົງ ນີ້ນະ ປະຕູນີ້ເອົາໂຕນີ້ ອັນປິດແລ້ວບໍ່ ຫຼືວ່າຫາຢ່າງອື່ນ? ເອົາໄມ້ກໍ ຮະ ສະບາຍ ເອົາໄມ້ ຫາເປັນໄມ້ເອົາດີກວ່າເນາະ. ໂດຍ ເພາະໂຕນີ້ມັນຢາກຊາວໆເນາະ. ໂດຍ ຈັ່ງຫາເອົາໄມ້ແບບວ່າຝັງຫຼັກແບບສອດໆເອົາດີກວ່າ ຊັ້ນກະ ເອົາເປັນມັນບໍ່ເຈົ້າ? ໂດຍ ຈັ່ງຊັ້ນກໍເຮົາກໍຊິໄດ້ຈັບເອົາແຕ່ໝ່ອງອັນຫຼັກຕໍ່ຂ້າງປະຕູດຶງມາພີ້ເນາະ. ຢ້ານມັນເຫຼືອເຫຼັກນີ້ນະ. ຮະ? ເຫຼັກຫຍັງນີ້? ຕາໜ່າງນີ້? ແມ່ນ ຢ້ານເຫຼືອ ຢ້ານ ຢ້ານມັນເຫຼືອ. ໂດຍ ໂອ້ຍ ບໍ່ເຫຼືອ ບໍ່ເຫຼືອຫວາ? ບໍ່ເຫຼືອ ຢ້ານມັນເຫຼືອແລ້ວກໍເຮັດປະຕູເລີຍ ຢ້ານ ຄັນ ແມ່ນ ຄັນມັນເຫຼືອແລ້ວເຮົາຈັ່ງປົດເອົາຕອນນັ້ນມາເຮັດປະຕູກໍໄດ້. ໂດຍ ໄປ ມາພີ້ລະ ຍ່າງມາພີ້ລະ ໄປ. ໄປ ປະກອບເລີຍເຮົາ. ຕະກີ້ວ່າຊິເອົາອັນໂທລະສັບມາສາກໃສ່ເຮືອນນະ ເຈືອງບໍ່ມີໄຟຟ້າ ພີ່ນ້ອງ ລືມ ແບັດເບິດ. ໄວ້ນີ້ກ່ອນ. ນ້ອງຮາງ ມາພີ້ເຈົ້າ. ຄືເກົ່າເຮົາແຫຼະ. ເອົາມຸມນີ້ເນາະ. ໂດຍ ລູກຮາງ ລູກ ລູກ ບໍ່ ເອົາພີ້ກ່ອນເນາະ. ນີ້ ຈັບຕອກນີ້ເອົາ ຈັບຕອກນີ້ກ່ອນ ຕອກສຸດທ້າຍນີ້. ເອົາ ດຽວໆໆ ແປັບໜຶ່ງ ເບິ່ງຕີນມັນກ່ອນ ພໍດີຢູ່ບໍ່? ເທື່ອຕອກແລ້ວໂລດ ມັນບໍ່ພໍດີເດ້ ມັນເສຍນີ້. ເອົາ ຈົບເລີຍ. ໂອເຄ ອັນນີ້ຄອນຕີມາ ຄອນຕີມາ. ໃຊ່ ເບິດແລ້ວບໍ່? ໂດຍ ເບິດແລ້ວເນາະ. ໄປ ໄລ່ພຸ້ນລະ. ໂອ້ຍເນາະ ອ່ອນຊ້ອນເດ້ບາດນີ້ ໄດ້ຫົວງາມແທ້. ມັນຫັກບໍ່? ບໍ່ ມັນຄົດ. ເອົາ ແລ້ວຈັ່ງແປງເອົາກໍໄດ້ດອກອັນນັ້ນນະ ແລ້ວຈັ່ງຫາຄີມມາຫັກເອົາ. ເອົາເຂົ້າຫ່ວງນີ້ບໍ່? ເອົາ ເອົາເລີຍ. ນີ້ກໍຕອກໄປໂລດ. ໂອ້ ດຸມພຸ້ນບາດນີ້. ເອົາ ຝັງພະລັກນ້ອຍໄວ້ບາດນີ້ ບໍ່ຕ້ອງໄປທາງໃດບາດນີ້. ເອົາ ມັນຄົດເດ້. ເອີ ມັນເອັນນີ້ຊື່ລັອກອັນນັ້ນນະ ມັນແອ່ນມາຊີ້ເດ້. ເອົາ ຕອກເລີຍ. ເອົາ ປຶບ ເອົາ ເອົາ ໂອເຄ ເອົາເລີຍ. ເຂົ້າຄັກໆໂລດນັ້ນ ດຽວອັນນີ້ອີກຈັກໜ້ອຍລົດຍ່າງເຕະເດ້. ມາ ໄດ້ມາ ໄດ້ມາ. ເອົາ ໄດ້ແລ້ວ ຕຶງແລ້ວ. ງາມບໍ່ນ້ອງອາງ? ໂອ້ ຄັກແລ້ວບາດນີ້ ສຸດແລ້ວບາດນີ້. ຄັກແລ້ວ ຄັກແລ້ວ. ອຶບ ອຶບ ອ່ະ. ໃຊ່ບໍ່? ເນາະ ປະຕູນີ້ກະຍັງວ່າ ຄັນວ່າມັນເຫຼືອແລ້ວ ຈັ່ງເອົາເຮັດປະຕູກໍໄດ້. ໂດຍ. ຫາວິທີອີກ. ໄປ ເປັນຫຍັງ? ຮຶບ ຮຶບ ຮຶບ. ຕອກເລີຍ ພໍດີເລີຍເນາະ. ໂດຍ. ເພາະວ່າມັນ ຫຼັກມັນກະຕ່ຳລົງນິດໜຶ່ງ. ແຈ້ງຢູ່ບໍ່? ໜຶ້ງແລ້ວບໍ່ເຂົ້າມື້ນີ້? ຍັງ. ທັນໄດ້ໜຶ້ງເນາະ. ໂດຍ. ເອົາ ດຽວແລ້ວອັນນີ້ຈັ່ງໜຶ້ງກໍໄດ້ເນາະ. ໂດຍ. ເຂົ້າໜຶ້ງນ້ຳ ໄປເລີຍ. ໂອເຄ ເອົາ ຈັ່ງຈັບຕົວນີ້ກ່ອນ ເອົາອັນນີ້ກ່ອນເດີ. ໃຊ່ ໄດ້ແລ້ວບໍ່? ໂດຍ. ແນ່ເນາະ. ໂອ້ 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 ໃສ່ຕາເຈົ້າຂອງ. ໃສ່ ມາ ນີ້ພີ້ບາດນີ້ ດູ ບໍ່ໄດ້ມີໂຕຕິດໂຕຂັດຫຍັງບໍ່? ເອົາ ເຕະຕີນມັນເຂົ້າໄປອີກ. ເອົາ ຮັບໄປໂລດ. ນີ້ແຫຼະເຮົາບາດນີ້ ກົກໝາກແຕງນີ້ເດ້ນີ້ ເຫັນຢູ່ເດ້ນີ້ ກົ້ນອອກແນ່ ຫຼັກຕົວນີ້ນະ ກົ້ນອອກເບິດໂລດ. ເຮັດພື້ນ. ເກັບມາກ່ອນ ເຮົາຊິເຮັດແນວໃດຕົວນີ້? ຮື້ອອກ ເອົາມາຕອກຕົວນີ້ກ່ອນຊະ ມາ ເຈີ ພີ້ ເອົາຕົວນີ້ກ່ອນ ມາ ມາພັງນີ້ ດຽວຈັ່ງຄ່ອຍເຮັດ ຕົວນີ້ຊິແກ້ ຊິໃຊ້ເວລາແດ່ຕົວນີ້ນີ້ ເບິ່ງ ເພາະມັນຍາກ. ອ່ະ ມາຕອກຕົວນີ້ກ່ອນ. ຮະ ຕິດຫຍັງ? ອຶບ ເກົາຕີນກ່ອນ. ເອົາ ຕອກເລີຍຕົວນີ້ ດຶງແລ້ວ ຕອກໂລດ. ເອົາເລີຍ ໂອເຄ ໄປ ບາດນີ້ເຄຍຕົວນີ້ເຮົາ ບາດນີ້ເຮັດແນວໃດ? ບໍ່ເຊົາເມື່ອຍແດ່ບໍ່ເຮີ້ຍ? ໂດຍ ພັກກ່ອນ ເນາະ. ຫາເຄຍຕົວນີ້ກ່ອນນະ. ໂດຍ ຊິເຮັດແນວໃດເນາະ? ບໍ່ເຊື່ອຂ້ອຍ. ເອົາເນາະ ຈັບກ່ອນແປັບໜຶ່ງ ແລ້ວເຈົ້າຈັ່ງມາປ່ຽນອີກ. ເບິ່ງແນວທາງຕົວນີ້ກ່ອນ. ແມ່ນຫຍັງ ສາຍຫຍັງຫັ້ນນະ? ດຽວ ໂອ້ຍ ຫົກປານນະເຮີ້ບາດນີ້ ຍັງແມ່ນສາຍຫຍັງອັນນີ້? ສາຍເຮົາດຶງ ເອົາ ລືມ ລືມໄປເລີຍ. ເອົາ ລອງເບິ່ງຢູ່ຫະ ເບິ່ງເດີ ແມ່ປຸ້ງເດີ ລົ້ມລົງຫັ້ນເອົາອີກແລ້ວ. ຄ່ອຍໆ ຄ່ອຍໆ ໝາກແຕງມັນອັນນັ້ນຢູ່ ໄດ້ຢູ່ດອກ. ອຶບ ອຶບ ອຶບ. ໄປເຮັດດຶງໆ ດຶງໆ ຍົນໆ ມາຢູ່ນ້ອງຄັງ ຊຸກໆ ມາຢູ່. ໄປທາງເຈືອງດຶງມາອີກ. ໃຊ້ຄ້ອນຕີຢູ່ໃສ? ເບື້ອງນັ້ນແຫຼະ. ໄປເບິ່ງ ເອົາຄ້ອນຕີກ່ອນ. ຄ້ອນຕີ ເຈົ້າແກະໄລ່ແລ້ວບໍ່? ຍັງ. ເອົາແກະໄລ່ກ່ອນ ແກະໄລ່ກ່ອນ. ມັນຊິສຽງລົງມາແບບນີ້ແຫຼະ. ໄປ ໂອ້ ໂອ້ ຢ້ານເຫຼືອຢູ່ນີ້ເນາະ. ໂດຍ. ດີແລ້ວ ໃສ່ປະຕູພຸ້ນເດ້ ເຫຼືອໄດ້ຈັ່ງປົດອອກ. ຕົວນີ້ກໍຊິຈັກແມັດນີ້ພີ່ນ້ອງ? 2 4 6 8 10 12 4 16 18 18 ແມັດຄືກັນຕົວນີ້ກະ. ເອົາ ນ້ອງຮັງ ສຸດທ້າຍລະ ໄປຊ່ອຍເຈືອງອີກກ່ອນ. ໃສ່ເບິ່ງ ເອົາເບິ່ງ. ເອົາ ອຶບ ອຶບ. ເອົາ ເອົາລົງກໍໄດ້. ເອົາລົງຢູ່ບໍ່? ໂດຍ ເນາະ. ໂດຍ. ເອົາ ຄ້ອນໃສ່ເລີຍ. ນີ້ບາດ ອຶບ. ໄດ້ລະ ໄດ້ແລ້ວເນາະ. ໂດຍ. ໂອ້ ເຫຼືອໜ້ອຍໜຶ່ງເນາະ. ນີ້ແຫຼະຂໍ້ຕໍ່ມັນ ເຫຼືອໜ້ອຍໜຶ່ງ ເຮົາ ຄັນບໍ່ຢາກຕໍ່ກໍມ້ວນເອົາແລ້ວລະ. ມັນຕ້ອງປົດແກະໂຕນີ້ນີ້ ມັນມີໝ່ອງແກະຢູ່ ແກະໄລ່ແລ້ວຄ່ອຍສອດອອກ. ຄັນບໍ່ຢາກແກະກະ ບັດກໍ່ໂຕນັ້ນນະ ເຮົາຕໍ່ເອົາ ເຮົາຕໍ່ເອົາໂຕນີ້ແຫຼະ. ໂດຍ ໂດຍ ແມ່ນ. ແມ່ນ ມັນຊິໃຊ້ເວລານີ້ນະເນາະ. ຕໍ່ໂຕນີ້ແຫຼະ. ຕໍ່ເອົາດີກວ່າເນາະ. ໂດຍ. ໂຕນັ້ນເດ້ ມັນຮື້ພຸ້ນນັ້ນແຫຼະ. ແມ່ນຄັກແລ້ວບໍ່ ຫຼັກໂຕນີ້? ເອົ້າ ເຈົ້າບໍ່ໄດ້ໃສ່ປູນບໍ່? ບໍ່. ເອົ້າ ຄືບໍ່ໃສ່ປູນ? ໃສ່ຂີ້ດິນເອົາ ມັນແຂງນີ້ ປູນມັນບໍ່ແຂງ ປູນ. ຢ້ານວ່າ ມັນໜັກແລ້ວມັນຍົກກົ້ນແລ້ວ. ຂີ້ດິນນີ້ເວລານ້ຳໃສ່ມັນແຂງ. ຫຼືວ່າເອົາໄວ້ຈັ່ງໃດເນາະ? ອັນນີ້ເອົາໄວ້ໝ່ອງຈູດຂີ້ເຫຍື້ອຊະນີ້ນະ ເປັນໄປໄດ້ທາງລົງມາຈູດຂີ້ເຫຍື້ອ ຄືວ່າລະໂຄ້ງພຸ້ນກໍໄດ້ເນາະ. ໂດຍ. ບໍ່ສຳຄັນຫຼອກ. ໄປຊະເຮົາ ດຽວຈັ່ງອອກຫາແນວທາງ ໄປຍ່າງໂຄ້ງໄປເບິ່ງກ່ອນ ບາດນີ້ເບິ່ງຄວາມສວຍຄວາມງາມນຳກັນ. ເອີຍ ເອົາ ຄ່ອຍເຮັດທີລະເລັກທີລະໜ້ອຍ ອື່ນຈັ່ງແກ້ໄຂນຳກັນອີກເນາະ. ໂດຍ. ໄປ ບາດນີ້ ເທແລ້ວນີ້ກັບພີ່ນ້ອງເອີຍ ນັ້ນລະ ເພາະວ່າໂຕນີ້ມັນໃຊ້ເວລານີ້ພີ່ນ້ອງ ເນື້ອທີ່ມັນແຄບໆ ມັນໂຫຄືເຮືອ ແມ່ນບໍ່? ແມ່ນແລ້ວ. ໄດ້ຢູ່ດອກເນາະ. ໂດຍ. 18 ແມັດຄືກັນໂຕນີ້ກະ ຄັກໆໆໆ. ເນາະ ເອົາ ດຶງບໍ່? ທາງໃດ ໃສ່ນັ້ນໃດ. ປະຕູນີ້ເປັນແນວໃດ? ໄປຈັ່ງຫາແນວມານັ້ນເນາະ. ໂດຍ. ມີແຕ່ໂຕນີ້ແຫຼະ ຫຼັກໂຕເດືອຄືອ້າຍເວົ້າຫັ້ນເດີ ນີ້. ໂດຍ. ແລ້ວເຈົ້າຂຸດຕົງນີ້ ແລ້ວເອົາໂຕນີ້ມາຄ້ຳຄືອ້າຍເວົ້າຫັ້ນແຫຼະ ເພາະມັນ ໂດຍ ກົ້ມໄປຢູ່ ຫຼັກມັນເຫຼືອຢູ່ພໍດີແລ້ວນີ້ ດຶງມານີ້ໜ້ອຍ ດຶງເລີຍ. ໂດຍ. ຢູ່ຫຼັກໂຕນີ້ມັນ ນີ້ ກຸນແຈນີ້ ອັນເດ ລືມເທປູນບໍ່ຈັກ ວ່າຢູ່ເນາະ ບໍ່ໄດ້ເທປູນ ຫຼືວ່າຄັນເທກໍເທໜ້ອຍບໍ່ຈັກ. ບໍ່ ລືມ. ນີ້ໂຕຕັ້ງມັນຍັງຢູ່ນີ້ນະ. ໂອ້ຍ ແລ້ວແຕ່ເຈົ້າໄດ້ຊັ້ນ ມີແຕ່ເອົາໂຕນັ້ນແຫຼະມາຄ້ຳເອົາ ຄ້ຳເອົາແລ້ວຈັ່ງປູນ ຈັ່ງເອົາໂຕນັ້ນເທໃສ່ໂຕນີ້. ໂດຍ. ເປັນໄປຕາມແນວທາງແນວນັ້ນແຫຼະເນາະ. ໂດຍ. ຕາມແນວນັ້ນແຫຼະພີ່ນ້ອງເອີຍເນາະ. ເຫຼືອຢູ່. ເອົາ ນ້ອງຮັກມາມ້ຽນເອົາເດີ ເຂົ້າ ຍັງວ່າມັນຄ່ຳມືດ. ໂດຍ. ນັ້ນແຫຼະ. ເອົາ ຕອນນັ້ນມື້ອື່ນຈັ່ງວ່າກັນເນາະ. ໂດຍ. ມື້ອື່ນຈັ່ງວ່າກັນກໍໄດ້ ມີແຕ່ວ່ານະ ມັນຄ່ຳມືດແຫຼະ ມັນໃຊ້ເວລາແດ່ຕອນນັ້ນນະ. ໂອເຄແລ້ວນີ້ກະໄດ້ແລ້ວພີ່ນ້ອງ ເຫຼືອແຕ່ປະຕູ ເບິ່ງກ່ອນຈັກໂມງເນາະ 4 ໂມງ 5 ໂມງເນາະ. ໂດຍ. ເນາະ ເອົາ ພໍດີແລ້ວຊະເນາະ ດຽວບໍ່ຊຽງຊິໄດ້ເດີນທາງໄປບ້ານອາດອນກ່ອນ. ໂດຍ. ໄປເບິ່ງນຳຊ່າງອີກກ່ອນ ເພາະວ່າເພິ່ນບໍ່ຂອບໄມ້ ຢ້ານວ່າເຮັດບໍ່ຖືກຫຍັງ ເຮົາພໍໄດ້ແກ້ໄຂນຳກັນ. ເອົາ ຕາມນັ້ນເລີຍເຈືອງເດີ. ໂດຍ. ໂດຍ ເອົາເນາະ ສະບາຍດີ. ຕາມນັ້ນແຫຼະພີ່ນ້ອງ ຊ່ອຍນຳກັນຕົວນີ້ແລ້ວ ເຫຼືອອີກຕົວນີ້ ມື້ອື່ນຈັ່ງວ່າກັນເນາະ. ໂດຍ. ໄປ ຕາມນັ້ນແຫຼະພີ່ນ້ອງ ລາກ່ອນບາດນີ້ ເດີນທາງເນາະ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ເຫຼືອກໍ່ສຸດທ້າຍ ເຫຼືອອີກນີ້ ຫຼືວ່າຈັ່ງໃດເນາະ ຫ້ອງລະ 2 ແມັດ ໄປເບິ່ງນຳກັນອີກເທື່ອໜຶ່ງ.